ດ່ານຕຳຫຼວດກວດຄົນເຂົ້າອອກເມືອງ ທ້ອງຖິ່ນທ່າເຮືອທ່າແຂກ ແຂວງຄຳມ່ວນ, ສະຫຼຸບການເຄື່ອນໄຫວວຽກງານວິຊາສະເພາະຕຳຫຼວດກວດຄົນເຂົ້າອອກເມືອງ 6 ເດືອນຕົ້ນປີ ປະຈຳປີ 2026. ທ່ານພັນໂທ ກອງຊະນະ ສຸກສົດໃສ ຫົວໜ້າດ່ານຕຳຫຼວດກວດຄົນເຂົ້າອອກເມືອງທ້ອງຖິ່ນທ່າເຮືອທ່າແຂກ ໃຫ້ຮູ້ວ່າ ໃນ 6 ເດືອນຕົ້ນປີ 2026 ນີ້ ແມ່ນໄດ້ສຸມໃສ່ເຮັດວຽກງານສຶກສາອົບຮົມການເມືອງແນວຄິດ ໃຫ້ນາຍ ແລະ ພົນຕຳຫຼວດມີຄວາມໜັກແໜ້ນທາງດ້ານການເມືອງ, ມີສະຕິຕໍ່ການຈັດຕັ້ງ, ມີລະບຽບວິໄນເຂັ້ມງວດ ແລະ ມີຄວາມພ້ອມໃນການປະຕິບັດໜ້າທີ່ການເມືອງ, ເຮັດວຽກງານຕາມຫຼັກການວິຊາສະເພາະດ້ວຍຄວາມຮັບຜິດຊອບສູງ. ໃນ 6 ເດືອນຕົ້ນປີ 2026 ມີຄົນລາວໄທເດີນທາງເຂົ້າອອກເມືອງໄດ້ທັງໝົດ 100,000 ກວ່າຄົນ, ຍິງ 89,000 ກວ່າຄົນ. ມີເຮືອລາວເຂົ້າອອກທັງໝົດ 700 ກວ່າຖ້ຽວລຳ, ມີເຮືອໄທເຂົ້າອອກທັງໝົດ 700 ກວ່າຖ້ຽວລຳ. ສຳລັບມາດຕະການຕໍ່ຜູ້ລະເມີດລະບຽບການຕ່າງໆ, ສຳລັບການແກ້ໄຂບັນຫາຕ່າງໆ, ສຳລັບຜູ້ທີ່ລະເມີດກົດໝາຍ ແລະ ລະບຽບການເຂົ້າອອກເມືອງ ທີ່ໄດ້ເກີດຂຶ້ນໃນໄລຍະຜ່ານມາ ແມ່ນອີງຕາມກົດໝາຍ, ລັດຖະບັນຍັດດຳລັດ ແລະ ຄຳສັ່ງແນະນຳ ແລະ ເອກະສານນິຕິກຳຕ່າງໆທີ່ກ່ຽວຂ້ອງຂອງລັດຖະບານວາງອອກ ເປັນບ່ອນອີງໃນການຈັດຕັ້ງປະຕິບັດວິຊາສະເພາະກວດຄົນເຂົ້າອອກເມືອງ, ການກັ່ນກອງກວດຄົນເຂົ້າອອກຜ່ານປະຕູດຽວຢ່າງເຂັ້ມງວດ, ຈຶ່ງເຮັດໃຫ້ບັນຫາຕ່າງໆ ເຊັ່ນ ການກໍ່ອາຊະຍາກຳ, ການຄ້າຂາຍເຖື່ອນ, ການຄ້າມະນຸດ ແລະ ບັນຫາຢາເສບຕິດ ຜ່ານປະຕູດ່ານ ແມ່ນບໍ່ຄ່ອຍມີປາກົດການດັ່ງກ່າວເກີດຂຶ້ນ. ກ່ຽວກັບບັນຫາຢາເສບຕິດ, ທາງເຈົ້າໜ້າທີ່ ຕມ ແມ່ນໄດ້ກວດພົບ ແລະ ກັກຕົວຜູ້ກະທຳຜິດມີຢາເສບຕິດໄວ້ໃນຄອບຄອງ. ນອກນັ້ນຍັງມີການລັກລອບນຳເຂົ້າປະເພດຢາດີໄອ ທີ່ເປັນສ່ວນປະສົມຂອງນ້ຳກະທ່ອມ, ບັ້ງກະໂພກ ແລະ ໃບກະທ່ອມ ເພື່ອເຂົ້າມາເສບ ແລະ ຈຳໜ່າຍຢູ່ໃນ ສປປ ລາວ. ແຕ່ກໍຖືກເຈົ້າໜ້າທີ່ຈັບປະຈຳຢູ່ດ່ານສະກັດກັ້ນ ພ້ອມທັງກັກຕົວ ແລະ ສົ່ງຕົວຜູ້ກະທຳຜິດພ້ອມຂອງກາງ ມອບໃຫ້ເຈົ້າໜ້າທີ່ວິຊາສະເພາະກ່ຽວຂ້ອງເປັນຜູ້ປະຕິບັດຕາມລະບຽບກົດໝາຍ.